ເມື່ອຄ່າໄຟແພງຂຶ້ນ, ຂ້ອຍເລີຍຕັດສິນໃຈເຮັດໂຊລາເຊວເພື່ອຄົນລາວ. ມາຈີນຄັ້ງນີ້ ຂ້ອຍເກືອບຕັດສິນໃຈພາດ, ເພາະໂຮງງານໃຫຍ່ບໍ່ໄດ້ໝາຍຄວາມວ່າຄວາມເຊື່ອໃຈ. ໂຮງງານທຳອິດບອກວ່າເຮັດມາ 30 ປີ, ເນື້ອທີ່ 4 ເຮັກຕາ, ສົ່ງອອກຫຼາຍປະເທດທົ່ວໂລກ. ຟັງແນວນີ້ຂ້ອຍຮູ້ສຶກດີໃຈທີ່ໂຊກດີທີ່ເຈີໂຮງງານນີ້, ແຕ່ເຂົ້າໄປແທ້ໆ ຄົນຂາຍເວົ້າຢ່າງດຽວ, ບໍ່ໃຫ້ຂ້ອຍຖາມເລີຍ, ບໍ່ໃຫ້ຈັບ, ບໍ່ໃຫ້ເບິ່ງ. ບາງຄຳຖາມເຮົາຕ້ອງຖາມຊ້ຳສອງຮອບ ແຕ່ບໍ່ໄດ້ຄຳຕອບ. ແຖມພະນັກງານຂາຍເວົ້າໃກ້ຂ້ອຍເກີນໄປຈົນຂ້ອຍຮູ້ສຶກອຶດອັດ ແລະ ສະພາບໂຮງງານບໍ່ເປັນລະບຽບ, ບໍ່ຄືມືອາຊີບ, ບໍ່ຄືໃນຄຳໂຄສະນາ. ຕອນນັ້ນສຽງໃນຫົວເຮົາມີສອງສຽງ, ສຽງທຳອິດ ໂຮງງານໃຫຍ່ ຖືກກະຈົບ, ແຕ່ອີກສຽງໜຶ່ງ ຖ້າເຄື່ອງມີບັນຫາ ໂຊໂລໂລຈະອະທິບາຍກັບຄົນລາວແນວໃດ? ສຽງນີ້ມັນດັງກວ່າ. ພວກເຮົາຕັດສິນໃຈບໍ່ເອົາ, ເຖິງແມ່ນວ່າມັນຈະງ່າຍ ແລະ ໄວກວ່າ. ພວກເຮົາຕັດສິນໃຈໄປໂຮງງານທີສອງ. ພວກເຮົາຫາປ້າຍບໍ່ເຫັນ, GPS ກໍບໍ່ຊັດເຈນ, ຕ້ອງຢືນຖ້າເຈົ້າຂອງອອກມາຮັບ. ຕອນນັ້ນພວກເຮົາລັງເລວ່າຈະຖືກຕົວະອີກບໍ່ນີ້? ແລະ ເພິ່ນກໍອອກມາຮັບ. ເມື່ອເຂົ້າໄປ ບໍລິສັດເພິ່ນມີສາມຕຶກ, ສົ່ງອອກ 80 ປະເທດທົ່ວໂລກ. ເພິ່ນພາເຮົາຍ່າງເບິ່ງທຸກຂັ້ນຕອນການຜະລິດຢ່າງລະອຽດ, ຕັ້ງແຕ່ຕົ້ນນ້ຳຈົນເຖິງປາຍນ້ຳ. ຫຼັງຈາກຜະລິດແລ້ວ, ເພິ່ນຍັງມີຂັ້ນຕອນການກວດສອບຄຸນນະພາບ, ກວດແບັດ, ກວດຄວາມຮ້ອນ, ກວດແຜງໂຊລາເຊວ ກ່ອນສົ່ງອອກທຸກອັນ. ພວກເຮົາຕັດສິນໃຈເລືອກໂຮງງານນີ້. ຫຼັງຈາກນັ້ນ ພວກເຮົາກຳລັງຈະກັບ, ແຕ່ເຈົ້າຂອງຮ້ານເພິ່ນກໍຊວນກິນເຂົ້າກ່ອນ. ຕອນນັ້ນເຮົາຮູ້ສຶກດີໃຈ ແລ້ວຮູ້ສຶກວ່າເພິ່ນບໍ່ແມ່ນພຽງແຕ່ຜູ້ຂາຍ. ພວກເຮົາຕັດສິນໃຈເລືອກໂຮງງານນີ້ ເພາະບໍ່ຢາກໃຫ້ຄົນລາວຜິດຫວັງ. ນີ້ແຫຼະຄືເຫດຜົນທີ່ໂຊລາໂລກ້າຮັບປະກັນ 2 ປີຄືນເງິນ.